ນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ເຊິ່ງໄຕມາດ 1 ປີ 2025 ເສດຖະກິດຂອງປະເທດເຮົາຂະຫຍາຍຕົວໃນລະດັບ 4.5%, ສ່ວນການເກັບລາຍຮັບງົບປະມານໃນ 5 ເດືອນຜ່ານມາ ໄດ້ທັງໝົດ 33 ພັນຕື້ກີບ, ເທົ່າກັບ 49% ຂອງແຜນການປີ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 9 ມິຖຸນານີ້ວ່າ, ໄຕມາດ 1 ປີ 2025 ເສດຖະກິດຂອງປະເທດເຮົາຂະຫຍາຍຕົວໃນລະດັບ 4.5%, ຄິດເປັນມູນຄ່າໃນປີເທົ່າກັບ 84,207 ຕື້ກີບ, ເທົ່າກັບ 22.4% ຂອງແຜນການ. ລັດຖະບານໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງຂຶ້ນ, ໂດຍນຳໃຊ້ຫຼາຍມາດຕະການຄວບຄູ່ກັນໄປ ເຊັ່ນ ການຫັນເປັນທັນສະໄໝ, ການກວດກາ, ຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງລາຍຮັບງົບປະມານ ເປັນຕົ້ນ ການລັກລອບໜີພາສີ, ຫຼົບຫຼີກອາກອນ. ພ້ອມນັ້ນກໍໄດ້ມອບຄວາມຮັບຜິດຊອບໃຫ້ທ້ອງຖິ່ນເປັນເຈົ້າຕົນເອງຫຼາຍຂຶ້ນ, ເຊິ່ງຜ່ານການປະຕິບັດໃນໄລຍະ 5 ເດືອນ ສາມາດເກັບລາຍຮັບງົບປະມານໄດ້ທັງໝົດ 33,565 ຕື້ກີບ, ເທົ່າກັບ 49% ຂອງແຜນການປີ ຫຼື ເທົ່າກັບ 8.95% ຂອງ GDP. ທຽບໃສ່ໄລຍະດຽວກັນຂອງປີຜ່ານມາ ເພີ່ມຂຶ້ນ 29%, ເປັນເງິນປະມານ 7,607 ຕື້ກີບ. ໃນນັ້ນ, ລາຍຮັບພາຍໃນປະຕິບັດໄດ້ 51% ຂອງແຜນການປີ, ສູນກາງປະຕິບັດໄດ້ 50% ຂອງແຜນການປີ ແລະ ທ້ອງຖິ່ນປະຕິບັດໄດ້ 53% ຂອງແຜນການປີ. ຄາດຄະເນ 6 ເດືອນຕົ້ນປີ 2025 ຈະສາມາດເກັບລາຍຮັບໄດ້ປະມານ 37,100 ຕື້ກີບ, ເທົ່າກັບ 54.42% ຂອງແຜນການປີ. ແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດສຳເລັດຕາມສັນຍາ, ໂດຍຮັບປະກັນບໍ່ໃຫ້ຕົກເປັນປະເທດທີ່ບໍ່ສາມາດຊຳລະໜີ້ສິນໄດ້. ໃນນີ້ສາມາດຊຳລະສະສາງໜີ້ສິນພາຍໃນໄດ້ທັງໝົດ 2,300 ເທົ່າກັບ 13.54% ຂອງແຜນການປີ. ສາມາດຊຳລະໜີ້ສິນຕ່າງປະເທດໄດ້ 533.58 ລ້ານໂດລາສະຫະລັດ, ເທົ່າກັບ 29.38% ຂອງແຜນການປີ. ສາມ, ການຮັກສາສະຖຽນລະພາບດ້ານເງິນຕາ ແມ່ນໄດ້ສຸມໃສ່ປະຕິບັດນະໂຍບາຍດ້ານຕ່າງໆ ເພື່ອຮັກສາສະຖຽນລະພາບດ້ານເງິນຕາ ແລະ ອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຊິ່ງໃນໄລຍະ 5 ເດືອນຜ່ານມາ ເຫັນໄດ້ວ່າ ອັດຕາເງິນເຟີ້ແມ່ນຫຼຸດລົງເປັນແຕ່ລະເດືອນ. ເງິນເຟີ້ໃນເດືອນມັງກອນ 2025 ຢູ່ໃນລະດັບ 15.5%, ເດືອນກຸມພາ 12.7%, ເດືອນມີນາ 11.2% ແລະ ເດືອນເມສາແມ່ນ 11.1%. ສະເພາະເດືອນພຶດສະພານີ້ແມ່ນຢູ່ໃນລະດັບ 8.3%. ສັງລວມແລ້ວ, ອັດຕາເງິນເຟີ້ສະເລ່ຍໃນ 5 ເດືອນຕົ້ນປີຢູ່ໃນລະດັບ 11.76%. ຖ້າທຽບໃສ່ໄລຍະດຽວກັນຂອງປີ 2024 ແມ່ນຢູ່ໃນລະດັບ 24.77%. ຄາດວ່າໝົດປີ ອັດຕາເງິນເຟີ້ຈະຢູ່ໃນລະດັບບໍ່ເກີນໜຶ່ງຕົວເລກ. ທ່ານນາຍົກລັດຖະມົນຕີກ່າວອີກວ່າ, ການຮັກສາສະຖຽນລະພາບດ້ານເງິນຕາ ໄດ້ສຸມໃສ່ປະຕິບັດນະໂຍບາຍດ້ານຕ່າງໆ ເພື່ອຮັກສາສະຖຽນລະພາບດ້ານລາຄາ ແລະ ອັດຕາແລກປ່ຽນເງິນຕາໃຫ້ມີຄວາມໝັ້ນທ່ຽງ, ເຊິ່ງ 5 ເດືອນຜ່ານມາ ເຫັນໄດ້ວ່າ ອັດຕາເງິນເຟີ້ຫຼຸດລົງເປັນແຕ່ລະເດືອນ, ສັງລວມແລ້ວ 5 ເດືອນຕົ້ນປີ ຢູ່ໃນລະດັບ 11.76%, ຫຼຸດລົງຫຼາຍຖ້າທຽບໃສ່ໄລຍະດຽວກັນຂອງປີ 2024 ຢູ່ໃນລະດັບ 24.77%. ຄາດວ່າໝົດປີ ອັດຕາເງິນເຟີ້ຈະຢູ່ໃນລະດັບບໍ່ເກີນໜຶ່ງຕົວເລກ ຕາມຄາດໝາຍທີ່ສະພາແຫ່ງຊາດຮັບຮອງ, ໄດ້ສືບຕໍ່ສຸມໃສ່ແກ້ໄຂສະພາບຂາດຄູສອນ ໂດຍສຸມໃສ່ປະຕິບັດຕາມນະໂຍບາຍ ແລະ ມາດຕະການທີ່ລັດຖະບານໄດ້ກຳນົດໃນມະຕິ 09/ລບ ເປັນຕົ້ນ ໄດ້ເພີ່ມເບ້ຍລ້ຽງໃຫ້ນັກສຶກສາທີ່ຮຽນສາຍຄູ, ການກຳນົດໂຄຕ້າຄູໃຫ້ສອດຄ່ອງກັບແຜນກໍ່ສ້າງຄູ, ຫັນເປັນຄູອາສາສະໝັກເຂົ້າເປັນລັດຖະກອນຄູ ແລະ ການທົດແທນຄູທີ່ສູນເສຍດ້ວຍຮູບການຕ່າງໆ. ນອກຈາກນີ້ ຍັງໄດ້ເອົາໃຈໃສ່ແກ້ໄຂສະພາບຂາດແຄນແຮງງານ ໂດຍສາມາດພັດທະນາສີມືແຮງງານ ເພື່ອນຳເຂົ້າສູ່ຕຳແໜ່ງງານໃໝ່ໄດ້ 97,793 ຄົນ, ຈັດຫາວຽກເຮັດງານທຳຢູ່ພາຍໃນ ແລະ ຕ່າງປະເທດໄດ້ 83,765 ຄົນ.